ຂໍນ້ອມໄຫວ້ແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມກາບນະມັດສະການພະເຖລານຸເຖລະທຸກອາທຸກອົງ ທີ່ມີຂໍ້ວັດປະຕິບັດອັນງົດງາມໃນພະທຳມະວິໄນ. ຂໍຄວາມສະຫງົບເຍືອກເຢັນແຫ່ງຈິດແຫ່ງໃຈ, ຄວາມຜາສຸກທຸກປະການ ຂໍຈົ່ງບັງເກີດມີແດ່ພະສົງສາມະເນນ, ພໍ່ຂາວແມ່ຂາວ ຕະຫຼອດເຖິງຍາດໂຍມທີ່ຕິດຕາມຮັບຟັງ ຖ່າຍທອດສົດໃນລາຍການເຟສບຸກ ເພື່ອໃຫ້ເກີດຄວາມເຂົ້າອົກເຂົ້າໃຈກ່ຽວກັບການປະພຶດປະຕິບັດທີ່ດີງາມ ໃນຮູບແບບຂອງພະພຸດທະສາສະໜາ. ສະນັ້ນ ອາດຕະມາພາບຂໍຖືໂອກາດກ່າວທຳມິກະຖາ ເຊິ່ງພໍທີ່ຈະນຳມາເປັນຂໍ້ຄິດໃນການດຳລົງຊີວິດປະຈຳວັນໃຫ້ເກີດປະໂຫຍດ. ເຊິ່ງໃນຫຼັກທຳທັງຫຼາຍທີ່ພະພຸດທະເຈົ້າຊົງສອນໄວ້, ການທີ່ເຮົາຈະຖືເອົາປະໂຫຍດ ແລະ ຖືເອົາສິ່ງທີ່ບໍ່ເປັນປະໂຫຍດນັ້ນ ມາຈາກຄວາມເຂົ້າໃຈ. ກ່ອນທີ່ເຮົາຈະເກີດຄວາມເຂົ້າອົກເຂົ້າໃຈນີ້ ຕ້ອງອາໄສເພື່ອນ, ອາໄສມິດແນະນຳໄປ. ສ່ວນເພື່ອນມິດໃນທາງທີ່ດີ ກໍຈະແນະນຳໄປໃນທາງທີ່ດີທີ່ງາມ. ສ່ວນເພື່ອນມິດທີ່ບໍ່ດີ ກໍຈະແນະນຳໄປໃນທາງທີ່ດີບໍ່ງາມ. ສະນັ້ນ ພະພຸດທະເຈົ້າກ່າວວ່າ ການມີເພື່ອນດີ, ມິດດີ, ສະຫາຍດີ ເປັນທັງໝົດຂອງພົມມະຈັນ. ແມ່ນແຕ່ພະໂສດາບັນຍັງຂ້ອງຄາໃຈ, ຢ່າງເຊັ່ນພະອານົນເຖລະ ເປັນຜູ້ມີຄວາມຄິດວ່າ ເອ ການເປັນຜູ້ມີມິດດີ, ເພື່ອນດີ, ສະຫາຍດີ, ຄິດວ່າມັນເປັນພາກສ່ວນໜຶ່ງຂອງພົມມະຈັນ ຫຼືວ່າເປັນເຄິ່ງໜຶ່ງຂອງພົມມະຈັນ. ເກີດຄວາມຄິດແລະໄປຖາມພະພຸດທະເຈົ້າ, ໄປເວົ້າຕໍ່ໜ້າພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງຄິດວ່າການມີເພື່ອນດີ, ມິດດີ, ສະຫາຍດີ ເປັນເຄິ່ງໜຶ່ງຂອງພົມມະຈັນ. ພະພຸດທະເຈົ້າກ່າວວ່າ ອານົນ, ທ່ານຢ່າກ່າວຢ່າງນັ້ນ. ການມີເພື່ອນດີ, ມິດດີ, ສະຫາຍດີ ເປັນທັງໝົດຂອງພົມມະຈັນ. ນີ້ ບໍ່ແມ່ນເຄິ່ງໜຶ່ງ. ສະນັ້ນ ພວກເຮົາທັງຫຼາຍໃນການຢູ່ຮ່ວມກັນກໍເໝືອນກັນ, ຈຳເປັນທີ່ຈະຕ້ອງອາໄສໝູ່, ອາໄສເພື່ອນ, ອາໄສຄູບາອາຈານຄອຍແນະນຳພ່ຳສອນ. ເມື່ອໃດທີ່ພວກເຮົາຍັງບໍ່ທັນຮູ້ວ່າອັນໃດດີ, ອັນໃດຊົ່ວ, ອັນໃດຄວນ, ອັນໃດບໍ່ຄວນ, ອັນໃດເປັນຫຼັກທຳຄຳສັ່ງສອນທາງພຸດທະສາສະໜາ, ຄູບາພະອາຈານ, ພະສົງອົງຄະເຈົ້າ, ອອກຕົນຍາດໂຍມກໍຄວນທີ່ຈະຄອຍໄດ້ຍິນໄດ້ຟັງ. ຖ້າຫາກເຮົາບໍ່ໄດ້ຍິນ, ບໍ່ໄດ້ຟັງ, ເຮົາກໍຈະບໍ່ເຂົ້າໃຈ ວ່າຄຳສອນທີ່ພະພຸດທະເຈົ້າສອນ, ພຸດທະເຈົ້າບອກຄືອັນໃດ. ຖ້າຫາກເຮົາບໍ່ຮູ້, ເຮົາກໍຈະກັບປະພຶດປະຕິບັດໄປຕາມຄວາມຄິດຂອງຕົນ. ບາງຄັ້ງເຮົາອາດຈະບໍ່ເຂົ້າໃຈເສຍເລີຍຊ້ຳວ່າ ສິນລະທຳຄືອັນໃດ, ພົມມະຈັນຄືອັນໃດ, ສິ່ງທີ່ດີງາມສຳລັບຊີວິດຄືອັນໃດ. ສະນັ້ນເຮົາຕ້ອງອາໄສຄູບາອາຈານຜູ້ສຶກສາຄອຍນຳມາບອກມາສອນສືບທອດຕາມຫຼັກທຳ. ແມ່ນແຕ່ຄູບາອາຈານ, ພະເນນກໍເໝືອນກັນ. ເພາະວ່າເມື່ອໃດທີ່ເຮົາຍັງບໍ່ຮູ້ແຈ້ງໃນສັດຈະທຳນີ້, ຍິ່ງຈຳເປັນທີ່ຈະຕ້ອງຄອຍຮັບສະດັບຮັບຟັງ. ເປັນຫຍັງພະພຸດທະເຈົ້າຈຶ່ງວ່າ ການມີເພື່ອນດີ, ມິດດີ, ສະຫາຍດີ? ຄູບາອາຈານແນະນຳຄຳສອນທີ່ດີ, ມັນເປັນທັງໝົດຂອງພົມມະຈັນ. ໃນຄຳວ່າພົມມະຈັນນີ້ເປັນຄຳເວົ້າພື້ນໆທຳມະດາ ແລະ ກໍທົ່ວໄປ, ບໍ່ຈຳກັດສະເພາະພະສົງສາມະເນນ, ນັກບວດ, ຜູ້ຢູ່ຄອງເຮືອນເປັນຄາລະວາດຍາດໂຍມ ກໍມີພົມມະຈັນເໝືອນກັນ. ພົມມະຈັນມາຈາກຄຳເວົ້າທີ່ໝາຍເຖິງວ່າການປະພຶດທີ່ປະເສີດທີ່ດີງາມ, ພົມມະບວກຈະລິຍະ ແປວ່າການປະພຶດທີ່ປະເສີດ. ພົມມະຈັນຂອງຍາດໂຍມກໍມີສາມ, ພົມມະຈັນຂອງນັກບວດອອກຈາກເຮືອນກໍມີສາມ. ຖ້າຫາກວ່າຍາດໂຍມມີໂອກາດໄດ້ຍິນໄດ້ຟັງວ່າພົມມະຈັນຂອງເຮົານີ້ໝາຍເຖິງອັນໃດ, ພົມມະຈັນຂອງຍາດໂຍມໝາຍເຖິງການປະພຶດທີ່ປະເສີດທີ່ດີງາມ ຢູ່ໃນສິກຂາສາມນີ້, ໜຶ່ງ ທານ, ສອງ ສິນ, ສາມ ພາວະນາ. ການປະພຶດທີ່ດີງາມຂອງຍາດໂຍມຄືການເສຍສະຫຼະແບ່ງປັນ, ໃຫ້ການຊ່ວຍເຫຼືອ, ບໍ່ແມ່ນສະເພາະສະມະນະຊີພາມນັກບວດຄູບາອາຈານ, ແມ່ນການຊ່ວຍເຫຼືອຄອບຄົວ, ໃຫ້ການລ້ຽງດູ, ດູແລເບິ່ງແຍງລູກເຕົ້າ, ໃຫ້ການອະນຸເຄາະສັງຄົມ, ຊ່ວຍເຫຼືອບ້ານເມືອງ, ນັ້ນກໍຈັດວ່າເປັນການໃຫ້ທານ, ເປັນການປະພຶດພົມມະຈັນເໝືອນກັນ, ຄືເປັນການປະພຶດທີ່ດີງາມທີ່ປະເສີດໃນຊີວິດເໝືອນກັນ. ສ່ວນຫຼາຍເຮົາເຂົ້າໃຈສະເພາະການໃຫ້ທານ, ຄິດແຕ່ວ່າໃຫ້ແຕ່ຄູບາອາຈານ, ອັນນີ້ກໍຖືກ. ແຕ່ຄຳວ່າການໃຫ້ທານນັ້ນ ແມ່ນແຕ່ອາລົມທີ່ຄິດບໍ່ດີບໍ່ງາມຕໍ່ຄົນອື່ນ ສາມາດສະຫຼະອອກແນ່, ບໍ່ເກັບເອົາມາຄິດອາຄາດພະຍາບາດບຽດບຽນຈອງເວນເຊິ່ງກັນແລະກັນ. ນີ້ກໍເປັນການໃຫ້ອະໄພຍະທານ, ອະເວລະທານ, ອະພະຍາປັດຊະທານ. ຖ້າຫາກວ່າເຮົາຢູ່ຮ່ວມກັນ ຂາດການແບ່ງປັນ, ຂາດການອະນຸເຄາະເກື້ອກູນ ດ້ວຍການເສຍສະຫຼະວັດຖຸສິ່ງຂອງ, ການເປັນຢູ່ຂອງເຮົາຈະເປັນການເປັນຢູ່ທີ່ລຳບາກໃຈ. ມີເພື່ອນກໍເພື່ອນຕະໜີ່, ມີສາມີກໍສາມີຫວງແຫນ, ມີພໍ່ມີແມ່ກໍປະຢັດ ບໍ່ໃຫ້ລູກໃຊ້ ບໍ່ໃຫ້ລູກຈ່າຍຫຍັງຈັກດີ້. ນີ້ ມັນກໍເປັນການທີ່ວ່າບໍ່ມີການແບ່ງປັນ, ແມ່ນແຕ່ຄູບາອາຈານຢູ່ຮ່ວມກັນ. ເຮົາກໍພະຍາຍາມທີ່ຈະອະນຸເຄາະ ແມ່ນແຕ່ບອກສອນເຊິ່ງກັນແລະກັນ ກໍຈັດເປັນທຳມະທານ ເປັນການແບ່ງປັນເໝືອນກັນ ບອກສອນ ພາປະພຶດປະຕິບັດອັນດີອັນງາມໃນທຳມະວິໄນ ກໍເປັນການໃຫ້ທານເໝືອນກັນ. ນີ້ເປັນພົມມະຈັນພື້ນຖານ ຖ້າຫາກເປັນຄາລະວະຍາດໂຍມ ເປັນການໃຫ້ທານທີ່ຖືກຕ້ອງຕາມຄຳສອນຂອງພະພຸດທະສາສະໜາ ເປັນການໃຫ້ທານທີ່ເຮັດໃຫ້ຈິດໃຈຂອງເຮົາລະຄວາມຕະໜີ່ໜຽວແໜ້ນອອກມາຈາກຈິດຈາກໃຈ ກໍມາຈາກການມີເພື່ອນດີ ມິດດີ ສະຫາຍດີ ຄູບາອາຈານຄອຍແນະນຳຄຳສອນທີ່ດີ. ຖ້າຫາກເຮົາໄປຄົບເພື່ອນທີ່ເປັນເພື່ອນທີ່ມີຄວາມຫວງແຫນ ຕະໜີ່ໜຽວແໜ້ນ ເປັນຜູ້ບໍ່ໃຫ້ທານ ເຂົາກໍຈະກ່າວຫາວ່າເຮົາເປັນຄົນທີ່ບໍ່ຮູ້ຈັກຫຍັງ ໄດ້ຊັບສົມບັດມາແທນທີ່ຈະຫວງແຫນໄວ້ ເຂົາກໍຈະແນະນຳໄປທາງເຂົາ. ນີ້ ໃນທີ່ສຸດແມ້ນຈະເອົາອອກມາທຳບຸນ ເຂົາກໍຈະຫວງ ເຂົາກໍຈະແຫນ ບໍ່ຄ່ອຍ ບໍ່ຍອມເສຍສະຫຼະອອກ. ແຕ່ວ່າຫຼັກການທີ່ຈະນຳໃຊ້ຊັບໃຫ້ເປັນປະໂຫຍດ ຄືການເອົາອອກມາທຳສາທາລະນະປະໂຫຍດ ສ້າງຄຸນງາມຄວາມດີໃຫ້ແກ່ຕົນເອງ ແລະ ສັງຄົມ ຈຶ່ງຈະຈັດວ່າການມີຊັບທີ່ດີ. ນີ້ເປັນພົມມະຈັນພື້ນຖານໃນການດຳລົງຊີວິດ ຄືການໃຫ້ທານ. ເຮົາອາດຈະຄິດວ່າແຕ່ສະເພາະເສຍເງິນເສຍຄຳ, ແມ່ນແຕ່ເຮົາດູແລເບິ່ງແຍງລູກເຕົ້າກໍຍັງຈັດເປັນການໃຫ້ທານ. ແມ້ກະທັ່ງໃຫ້ຊີວິດທີ່ເຮົາເກີດມາກໍມາຈາກພໍ່ແມ່ໃຫ້ທານ. ຖ້າພໍ່ແມ່ບໍ່ຄິດຈະໃຫ້ ເຮົາລອງຄິດເບິ່ງວ່າ ພວກເຮົາທຸກຄົນນີ້ຈະມີໂອກາດໄດ້ມາເບິ່ງໂລກນີ້ນຳເຂົາຫຼືບໍ່? ນີ້ ເຮົາເຄີຍເຫັນ ເຮົາເຄີຍໄດ້ຍິນ ເຄີຍໄດ້ຟັງຂ່າວຢູ່ຕະຫຼອດ ອອກລູກມາຂ້າຖິ້ມ ຫຼືເອົາໄປໂຍນຖິ້ມທີ່ຖັງຂະຫຍະ ຫຼືຮ້າຍແຮງໄປກວ່ານັ້ນ ໃສ່ຊັກໂຄກບີບເນາະ ໃສ່ເຄື່ອງປັ່ນບີບ. ນີ້ມາຈາກພໍ່ແມ່ທີ່ໂຫດຫ້ຽມ ບໍ່ມີການໃຫ້ທານ ແມ້ກະທັ່ງຊີວິດລູກຂອງຕົນເອງຍັງບໍ່ສາມາດທີ່ຈະໃຫ້ໄດ້. ນີ້ ສັງຄົມປັດຈຸບັນມີເຖິງຂະໜາດນັ້ນ. ສະນັ້ນນີ້ ການທີ່ເຮົາໃຫ້ຊີວິດຂອງລູກເກີດມາ ບໍ່ວ່າແຕ່ເຂົ້ານ້ຳໂພຊະນາອາຫານ ເປັນການແບ່ງປັນທັງນັ້ນ, ເປັນການປະພຶດທີ່ດີງາມ ເອີ້ນວ່າພົມມະຈັນເໝືອນກັນ, ແຕ່ເປັນພົມມະຈັນຂອງຜູ້ຄອງເຮືອນ. ນີ້ ສອງ ສິນ. ສິນນີ້ກໍເປັນພົມມະຈັນຂອງຍາດໂຍມເໝືອນກັນ. ພະກໍມີຢູ່ສິນ 227 ນະ ຫຼືວ່າສິນໃນພະປາຕິໂມກ ອະພິສຳມະຈານ ເປັນພົມມະຈັນຂອງພະທີ່ຈະຕ້ອງດຳລົງສຶກສາ ແລະ ປະຕິບັດ. ສິກຂາບົດຂອງເນນກໍມີສິກຂາບົດທີ່ດີງາມ ເຮັດໃຫ້ປະພຶດປະຕິບັດຕາມ ຄືມີສິກຂາບົດ 10 ເນາະ ຕະຫຼອດເຖິງເສຂີຍະວັດອີກ ທີ່ຈະເຮັດໃຫ້ເນນຕ້ອງສຶກສາ ແລະ ປະຕິບັດ ເປັນພົມມະຈັນທີ່ດີງາມ. ສ່ວນຄາລະວະຍາດໂຍມກໍມີພົມມະຈັນ ຄືສິນຂອງຕົນ. ສິນຂອງຜູ້ຄອງເຮືອນ ຫຼືວ່າລະບຽບຂອງຜູ້ຄອງເຮືອນ ເພິ່ນກ່າວວ່າ ຄາລິຍະວິໄນ. ຊາວພຸດທັງຫຼາຍນີ້ຄວນຈະເຂົ້າໃຈວ່າ ຄາລິຍະວິໄນໝາຍເຖິງອັນໃດ? ແປວ່າລະບຽບຂອງຜູ້ທີ່ຍັງຄອງເຮືອນ. ຊາວພຸດທັງຫຼາຍຈຳເປັນທີ່ຈະຕ້ອງຕັ້ງໝັ້ນຢູ່ໃນສິກຂາບົດຫ້າປະການ ຫຼື ມີໂອກາດທີ່ດີງາມ ປະກອບກັບເຂົ້າໄປສະມາທານສິນ ຮັກສາສິນແປດ. ນີ້ເປັນພົມມະຈັນຂອງຜູ້ຄອງເຮືອນຂໍ້ທີສອງ ຄືມີສິນ. ເຮົາລອງສັງເກດເບິ່ງວ່າສັງຄົມໃນປັດຈຸບັນ ເປັນຫຍັງບ້ານເມືອງຈຶ່ງບໍ່ຄ່ອຍມີຄວາມສະຫງົບສຸກ? ມາຈາກວ່າບ້ານເມືອງຂອງເຮົານີ້ຍັງຂາດວິໄນທາງພະພຸດທະສາສະໜາ. ແມ່ນແຕ່ສິນຫ້າທີ່ເປັນຊາວພຸດ ເຮົາຍັງດຳລົງປະພຶດທີ່ດີງາມຍັງບໍ່ທັນໄດ້ ຈຶ່ງເຮັດໃຫ້ບ້ານເມືອງວຸ່ນວາຍ, ສັງຄົມວຸ່ນວາຍ. ເພາະເຫດໃດ? ເພາະພວກເຮົາທັງຫຼາຍນີ້ບໍ່ພາກັນປະພຶດພົມມະຈັນ. ເຮົາລອງພິສູດ, ເຮົາລອງສັງເກດ, ເຮົາລອງກວດສອບສິກຂາບົດຂອງເຮົາ, ແມ່ນເປັນພະເປັນເນນ, ເປັນຍາດໂຍມ, ເປັນພໍ່ຂາວແມ່ຂາວ, ວ່າເປັນຫຍັງສັງຄົມທີ່ເຮັດໃຫ້ສັງຄົມຂອງເຮົານີ້ເລີ່ມທີ່ຈະວຸ່ນວາຍຂຶ້ນໄປເລື້ອຍໆ. ກໍເພາະມາຈາກສັງຄົມທີ່ຂາດການປະພຶດພົມມະຈັນ, ຂາດຈາກການດຳລົງໃນສິກຂາບົດຂອງຕົນ. ແຕ່ເຮົາກໍຕ້ອງອາໄສເພື່ອນສະຫາຍມິດທີ່ດີງາມ. ເຮົາລອງສັງເກດເບິ່ງເວລາທີ່ເຮົາຢູ່ກັບເພື່ອນທີ່ໂຫດຮ້າຍ, ໃຈດຳອຳມະຫິດ, ມີມັກການຕີການຂ້າ, ຜູ້ໃດລະຢູ່ນຳ? ຖ້າເຮົາບໍ່ໄປນຳເຂົານີ້ ເຮົາຈະທຸກໃຈ. ແນ່ ເວລາເຮົາຢູ່ຄົບຄ້າສະມາຄົມ, ເປັນຄົນທີ່ມັກຮ້າຍ, ມັກຂ້າ, ມັກລ່າ, ມັກຕີ. ແມ່ນແຕ່ບຸກຄົນໃດທີ່ມີສາມີພັນລະຍາຢ່າງນີ້, ແນ່ ເຮົາລອງສັງເກດເບິ່ງວ່າຜູ້ໃດມີຜົວທີ່ໂຫດຮ້າຍ, ເປັນນັກເລງ, ເຮົາຈະທຸກໃຈ. ຫຼືວ່ານັກຮຽນນັກສຶກສາມີເພື່ອນທີ່ໂຫດຮ້າຍ, ເປັນນັກເລງອັນຕະພານ, ຕີຫົວບ້ານພານຫົວເມືອງ, ເຮົາຈະຢູ່ດ້ວຍຄວາມລຳບາກໃຈ, ເປັນຄວາມທຸກໃຈທີ່ສຸດ. ແຕ່ເມື່ອໃດເຮົາມີມິດດີ ສະຫາຍດີ ເພື່ອນດີ ຄູບາອາຈານຄອຍບອກແນະນຳຄຳສອນໄປໃນທາງທີ່ດີ, ເຮົາຈະມີຄວາມສຸກໃຈ. ນີ້ເປັນພົມມະຈັນ ກໍຄືມີສິນຂໍ້ທີໜຶ່ງ. ເມື່ອໃດທີ່ເຮົາມີເພື່ອນ ມີໝູ່ຄະນະ ມີສາມີພັນລະຍາ ມີສິນຂໍ້ທີໜຶ່ງ, ເຮົາກໍຈະເປັນຜູ້ຈັກບາບໄປດ້ວຍນະ, ເປັນຜູ້ທີ່ໃຈດີ ມີຈິດໃຈອະນຸເຄາະເມດຕາຕໍ່ຄົນຕໍ່ສັດໄປດ້ວຍ, ເພາະບໍ່ຄິດຂ້າ ຄິດທຳລາຍ. ແມ່ນການຢູ່ຂອງເຮົາກໍມີຄວາມສຸກ. ເຮົາລອງໄປຢູ່ໃນສັງຄົມທີ່ມີການຂ້າຟັນລັນແທງ ຫຼື ທຳສົງຄາມ, ເຮົາຈະມີຄວາມທຸກໃຈທີ່ສຸດ, ລຳບາກໃຈທີ່ສຸດ. ນີ້ແຫຼະ ເພາະວ່າສັງຄົມນັ້ນຂາດສິນຂໍ້ທີໜຶ່ງ. ສອງ ໃນຂະນະທີ່ຢູ່ຮ່ວມກັນ, ບໍ່ວ່າຈະເປັນພະເປັນເນນ ຫຼື ຄາລະວະຍາດໂຍມ, ພໍ່ຂາວແມ່ຊີ ອອກຕົນຍາດໂຍມທັງຫຼາຍ, ຖ້າຫາກເຮົາຢູ່ຮ່ວມໝູ່ຮ່ວມຄະນະ, ໝູ່ຄະນະນັ້ນເປັນໝູ່ຄະນະທີ່ດີທີ່ງາມ, ບໍ່ເຄີຍລັກ, ບໍ່ເຄີຍເອົາສິ່ງຂອງຂອງເຮົາໄປ. ແຕ່ເມື່ອໃດທີ່ເຮົາຢູ່ນຳໝູ່ນຳຄະນະ, ຢ່າວ່າແຕ່ຄົນອື່ນຄົນໄກ, ແມ່ນແຕ່ຜົວເມຍຂອງເຮົາຍັງບໍ່ໄວ້ໃຈ, ເອົາເງິນໄວ້ບ່ອນດີໆນີ້ລັກໄປ, ລັກໄປໃຊ້ ລູກເໝືອນກັນ ລັກໄປໃຊ້ ຖາມວ່າເວລາເຮົາມີເພື່ອນ ມີຜົວ ມີເມຍ ມີສາມີພັນລະຍາຢ່າງນັ້ນ ເຮົາຈະມີຄວາມສຸກຫຼືບໍ່? ນີ້ ເຮົາຈະມີຄວາມວຸ່ນວາຍໃຈ ລຳບາກໃຈທີ່ສຸດໃນການເປັນຢູ່. ແຕ່ເມື່ອໃດເຮົາມີເພື່ອນ ມີສາມີພັນລະຍາ ມີລູກໄລ່ຫຼັງຕົວ ຜົວໄລ່ຫຼັງໃຈ ບໍ່ເຄີຍລັກສົກຈົກຫໍ່ ບໍ່ເຄີຍເອົາສິ່ງຂອງທີ່ເຮົາມ້ຽນໄວ້ ຈະເຮັດໃຫ້ການເປັນຢູ່ຂອງເຮົານີ້ສະບາຍໃຈ. ສັງຄົມທັງຫຼາຍນີ້ ລະການຖືເອົາສິ່ງຂອງບໍ່ໄດ້ໃຫ້ ເຈົ້າໜ້າທີ່ກໍຈະບໍ່ວຸ່ນວາຍ, ຊັບສົມບັດເຂົ້າຂອງເງິນທອງກໍບໍ່ຈຳເປັນທີ່ຈະຕ້ອງໄປມ້ຽນໃຫ້ລຳບາກໃຈ, ປະຕູເຮືອນ ປະຕູຊານ ປະຕູບ້ານ ກໍບໍ່ຈຳເປັນຕ້ອງຈະໃສ່ກະແຈ. ນີ້ ຖ້າຫາກວ່າສັງຄົມເຮົາມີສິນລະທຳຂໍ້ທີສອງ ຄືບໍ່ລັກເອົາສິ່ງຂອງຂອງຄົນອື່ນທີ່ບໍ່ໄດ້ອະນຸຍາດ ນີ້ ຖ້າຫາກສັງຄົມເຮົາທີ່ເຕັມໄປດ້ວຍການລັກ ການຖືເອົາສິ່ງຂອງນີ້ ຈະເຮັດໃຫ້ສັງຄົມຂອງເຮົານີ້ວຸ່ນວາຍ. ເຫັນບໍ່ ສັງຄົມເຮົາປັດຈຸບັນ ເພາະຫຍັງຈຶ່ງເຮັດໃຫ້ສັງຄົມເຮົາວຸ່ນວາຍ? ຍ້ອນມາຈາກວ່າມີການລັກ ຂາດສິກຂາບົດຂໍ້ທີສອງ ຜູ້ຢູ່ຄອງເຮືອນບໍ່ພາກັນປະພຶດພົມມະຈັນ ຄືບໍ່ຮັກສາຂໍ້ປະພຶດປະຕິບັດທີ່ດີງາມທີ່ປະເສີດ. ນີ້ ສະນັ້ນ ຖ້າຫາກວ່າເຮົາທັງຫຼາຍນີ້ພາກັນປະພຶດປະຕິບັດ ເປັນຊາວພຸດທີ່ດີ ເປັນພົນລະເມືອງທີ່ດີຂອງຊາດ ເປັນສາວົກທີ່ດີຂອງພະສາສະໜາ ເປັນສາມີພັນລະຍາທີ່ດີຂອງຄອບຄົວ ເປັນເມຍເປັນຜົວ ເປັນລູກເປັນເຕົ້າທີ່ດີງາມໃນຄອບຄົວຂອງຕົນເອງ. ການລັກໃນຄອບຄົວກໍຈະບໍ່ມີ ການລັກໃນສັງຄົມກໍຈະບໍ່ເກີດ, ການຖືເອົາຊັບສົມບັດຂອງຊາດ ມີຄໍຣັບຊັນກໍຈະບໍ່ມີ. ເພາະເຫດໃດ? ເພາະວ່າພວກເຮົາທັງຫຼາຍນີ້ ຖ້າຫາກພາກັນດຳລົງຕົນ ຕັ້ງຕົນຢູ່ໃນສິກຂາບົດ ຄືບໍ່ລັກເອົາສິ່ງຂອງຂອງຄົນອື່ນ ຈາກພັກລັດກໍຈະສະບາຍໃຈ, ເຈົ້າໜ້າທີ່ກໍຈະບໍ່ທຸກໃຈ, ສັງຄົມກໍຈະສະບາຍໃຈ, ຄອບຄົວກໍຈະສະບາຍໃຈ. ນີ້ ມື້ວັນກ່ອນສອງສາມວັນ ມີພໍ່ຕູ້ຫວັງສາລະວັດເຮົານີ້ ນອນແປລົດຈັກຢູ່ ລາວມາຈົ່ມສູ່ຟັງ. ລົດເວັບລະຢ່າງດີ ຊື້ມາໃໝ່ໆ ກະແຈບ້ານກະໃສ່ນະ ກະແຈບາລູນດີໆ ຊື້ມາໃສ່ ລາວກະນອນແປລົດຈັກ ລາວບໍ່ພໍແມັດເນາະ. ປະຕູໜອງບົວທອງຫັ້ນ ມາວັດທຸກມື້ ທຸກມື້ ລາວຂີ່ລົດໃໝ່ງາມໆມາ ແຕ່ມື້ຫຼັງຂີ່ລົດຈັກເກົ່າມາ. ອາດຕະມາໄດ້ຖາມວ່າ ນີ້ພໍ່ຕູ້ຄືບໍ່ຂີ່ລົດໃໝ່ມາ? ລົດໃໝ່ຢ່າງຫຼາຍ ລາວວ່າ ກະແຈບ້ານກະວ່າໃສ່ດີໆ ນອນກະນອນແປະບໍ່ພໍແມັດ ຈັກເຂົາລັກໄປຍາມໃດ. ນີ້ ເຮົາລອງສັງເກດເບິ່ງວ່າສັງຄົມເຮົາ ຖ້າຫາກຂາດສິນລະທຳ ຈະເຮັດໃຫ້ສັງຄົມຂອງເຮົານີ້ວຸ່ນວາຍ ນອນເຝົ້າກໍຍັງເສຍ ເພາະວ່າສັງຄົມຂອງເຮົາຂາດສິນລະທຳ ຂາດການປະພຶດພົມມະຈັນທີ່ດີງາມ. ນີ້ຄືສິນຂໍ້ທີສອງ. ສາມ ສິກຂາບົດທີ່ງົດເວັ້ນຈາກການປະພຶດຜິດໃນກາມ. ຖ້າສັງຄົມເຮົາທັງຫຼາຍນີ້ ນັບແຕ່ຄອບຄົວສູ່ມວນຊົນ ຖ້າຫາກຄອບຄົວທີ່ດີງາມ ຍ່ອມຍິນດີສະເພາະແຕ່ຄູ່ຄອງຂອງຕົນເອງ, ບໍ່ຍອມນອກຈິດນອກໃຈກັນ, ແມ້ນຈະທຸກຈະຍາກຈະຂີ້ຮ້າຍປານໃດກໍຕາມ, ໃຫ້ຮັກໃຫ້ແພງກັນ. ຕັ້ງແຕ່ຄາວແຕ່ງງານກັນໃໝ່ໆ ເຮົາກໍບອກໃຈຕົນເອງແລ້ວວ່າເຮົາເລືອກດີທີ່ສຸດສຳລັບຊີວິດ, ສຳລັບບຸກຄົນທີ່ຈະມາເປັນຄູ່ຄອງ. ເຖິງວ່າເຮົາຈະຄິດຢ່າງນັ້ນ ຕັ້ງແຕ່ວັນທີ່ເຮົາຕົກລົງໃຈ ຈົນມາຮອດປັດຈຸບັນ, ແມ້ນຈະເຖົ້າແກ່ຊະລາການ ກໍບໍ່ຫວັ່ນໄຫວໃນຄວາມຄິດນັ້ນໆ, ຄືໃຫ້ຮັກສາໝັ້ນຄົງຄວາມຕົກລົງປົງໃຈທີ່ວ່າດີ ທີ່ວ່າງາມ ທີ່ຕົນເອງເລືອກດີແລ້ວ, ບໍ່ຍອມນອກຈິດນອກໃຈໄປມີຄົນອື່ນ, ບໍ່ມີເມຍນ້ອຍຫ້ອຍເມຍປາຍ. ນີ້ສາມາດທີ່ຈະເຮັດໃຫ້ສັງຄົມຂອງເຮົານີ້ ຜົວມີເມຍດີ ມີເມຍງາມ ກໍຈະອຸ່ນໃຈ. ຜູ້ເປັນເມຍມີຜົວທີ່ຫຼໍ່ທີ່ເຫຼົາ ກໍຈະອຸ່ນໃຈ. ອອກນອກບ້ານ ໄປນອກເມືອງ ກໍຈະບໍ່ມີທຸກໃຈ. ຖ້າຫາກຜົວເມຍມີສິນທຳປະຈຳໃຈຂອງຕົນ, ບາງຄັ້ງນີ້ຜົວໄປທຳງານຢູ່ທາງອື່ນ ທາງໄກ, ຖ້າຫາກວ່າເຮົາຂາດສິນລະທຳ, ພັນລະຍາກໍສາມາດນອກໃຈໄດ້. ແຕ່ຖ້າຂາດສິນລະທຳຂໍ້ນີ້ ຫຼື ຜົວໄປທີ່ອື່ນທີ່ໄກກໍນອກຈິດນອກໃຈຫາພັນລະຍາອື່ນໃໝ່ກໍໄດ້ ຖ້າຂາດສິນລະທຳຂໍ້ນີ້. ສະນັ້ນ ຕາມຫຼັກຄຳສອນທາງພຸດທະສາສະໜາ ເພິ່ນຈຶ່ງໃຫ້ວ່າຜູ້ຄອງເຮືອນຄວນມີພົມມະຈັນ ຄືການປະພຶດທີ່ດີງາມທີ່ປະເສີດນະ ຄືຍິນດີໃນສະເພາະຄູ່ຄອງຂອງຕົນເອງ. ນີ້ເປັນພົມມະຈັນຂອງຜູ້ຄອງເຮືອນ. ສ່ວນຜູ້ທີ່ອອກຈາກເຮືອນ ເພິ່ນເອີ້ນວ່າອາຄາລິຍະວິໄນ, ແປວ່າວິໄນລະບຽບຂອງຜູ້ທີ່ອອກຈາກເຮືອນ ຄືນັກບວດ ກໍບໍ່ຄວນທີ່ຈະເຂົ້າໄປກ່ຽວຂ້ອງກັບສະຕີທີ່ເຮັດໃຫ້ພົມມະຈັນຂອງຕົນເອງເສົ້າໝອງ. ນີ້ເປັນພົມມະຈັນຂອງຄົນລະແບບ. ສະນັ້ນ ພວກເຮົາທັງຫຼາຍນີ້ຢ່າປະໝາດກັນວ່າເຮົາບໍ່ໄດ້ປະພຶດພົມມະຈັນ. ບາງຄັ້ງຍາດໂຍມອາດຈະນ້ອຍໃຈວ່າ ເອ ເຮົາບໍ່ມີໂອກາດໄດ້ບວດ ບໍ່ໄດ້ປະພຶດພົມມະຈັນ. ທີ່ຈິງແລ້ວ ຄຳວ່າພົມມະຈັນນີ້ເປັນຄຳກາງໆ. ສຳລັບນັກບວດກໍມີພົມມະຈັນຂອງນັກບວດ. ສຳລັບຄາລະວະຍາດໂຍມທີ່ຍັງຢູ່ຄອງເຮືອນ ກໍມີພົມມະຈັນຂອງຍາດໂຍມຂອງຜູ້ຄອງເຮືອນ. ເມື່ອໃດທີ່ພວກເຮົານີ້ສາມາດມີເພື່ອນທີ່ດີທີ່ງາມ, ຍົກຕົວຢ່າງວ່າມີເພື່ອນບໍ່ເຈົ້າຊູ້, ເຮົາຊິໄປນອກຈິດນອກໃຈ, ເພື່ອນກໍຄອຍບອກວ່າ ເອີຍ ເປັນສິ່ງທີ່ບໍ່ດີບໍ່ງາມ ນີ້ ໄປນອກຈິດນອກໃຈເມຍນີ້ບໍ່ໄດ້, ບອກກັນສອນກັນ ເຮົາຈະຟັງ. ເມື່ອໃດທີ່ເຮົາຈະຟັງ ສິນທຳເຮົາກໍຈະບໍ່ຜິດ, ບາບກຳກໍຈະບໍ່ເກີດ, ຄອບຄົວກໍຈະສະໝານສາມັກຄີ. ແຕ່ເວລາໃດເຮົາລອງໄປຄົບເພື່ອນທີ່ຫຼາຍໃຈ ເຈົ້າຊູ້, ມີໂອກາດອອກຈາກບ້ານຈາກເຮືອນເອີຍ ທ່ຽວຮ້ານນ້ອຍຮ້ານໃຫຍ່ ສົມມຸດວ່າ ຖ້າເຮົາບໍ່ໄປນຳເຂົານີ້ ເຂົາກໍໝິ່ນປະໝາດອີກ. ນີ້ ຫຼືວ່າເຮົາໄປນຳເຂົານີ້ ກໍໄປຜິດສິນ ເຮັດໃຫ້ມີບາບມີກຳອີກ. ນີ້ ສະນັ້ນ ພະພຸດທະເຈົ້າຈຶ່ງກ່າວວ່າ ການມີເພື່ອນທີ່ດີ ມິດດີ ສະຫາຍດີ ເປັນທັງໝົດຂອງພົມມະຈັນ. ນີ້ ສຳລັບຍາດໂຍມນີ້ ພົມມະຈັນຄືສິກຂາບົດຂໍ້ທີສາມ. ສີ່ ເວັ້ນຈາກການຕົວະຍົວະຫຼອກລວງ ເວົ້າຄຳຫຍາບ ຄຳກະລ່າງ ສໍ້ສຽດ ສໍ້ໂກງຄົນອື່ນ. ກໍເປັນພົມມະຈັນຂອງເຮົາເໝືອນກັນ. ເຮົາລອງຢູ່ໃນສັງຄົມ ເປັນສັງຄົມທີ່ເວົ້າຈາຊື່ສັດ ບໍ່ຕົວະບໍ່ໂກງ. ແມ່ນເຮົາຈະມີເງິນມີຄຳໃຫ້ເຂົາຢືມ ກໍສະບາຍໃຈ. ນີ້ ດຽວນີ້ນີ້ມັນຫຼາຍຮູບແບບສັງຄົມເຮົາ ເພາະວ່າຂາດສິກຂາບົດຂໍ້ທີສີ່. ບາງຄັ້ງເພື່ອນທີ່ດີທີ່ງາມມາເວົ້າ ເຮົາກໍຄິດວ່າເພື່ອນທີ່ດີ ແຕ່ໃນຂະນະນັ້ນທີ່ເຮົາເສຍໃຫ້ຊັບທີ່ເຂົາຢືມ ນີ້ ແຕ່ຖ້າຫາກເຂົາຂາດສິນລະທຳຂໍ້ນີ້ ເຮົາຈະທຸກໃຈໃນການມີເພື່ອນທີ່ບໍ່ດີ. ບາງຄັ້ງກໍເກີດການທະເລາະວິວາດ ຢືມກັນວ່າວັນນັ້ນສົ່ງ ວັນນີ້ສົ່ງ ເດືອນນັ້ນສົ່ງ. ແຕ່ຖ້າຫາກເຂົາຫຼອກລວງ ເຂົາຕົວະເຮົາ ນີ້ຈະເຮັດໃຫ້ເຮົານີ້ຜິດຖຽງກັນ ວຸ່ນວາຍກັນ. ເພາະເຫດໃດ? ເພາະເພື່ອນນັ້ນບໍ່ປະພຶດພົມມະຈັນ ບໍ່ຮັກສາສິກຂາບົດຄືສິນຂອງຕົນ. ແມ່ນແຕ່ຄອບຄົວກໍເໝືອນກັນ. ຖ້າຫາກວ່າຕົວະຍົວະຫຼອກລວງກັນ ຈະເຮັດໃຫ້ຄອບຄົວຂອງເຮົາບໍ່ສະຫງົບສຸກ. ສາມີກໍຕົວະພັນລະຍາ, ພັນລະຍາກໍຕົວະສາມີ, ມີບຸດຕາບຸດຕີກໍຕົວະພໍ່ຕົວະແມ່, ລູກສິດກໍຕົວະຄູບາອາຈານ. ນີ້ ເອົາໄປເອົາມາບໍ່ໄວ້ໃຈກັນ ເພາະການຕົວະ ເຮັດໃຫ້ສັງຄົມຂອງເຮົາ, ບ້ານເມືອງຂອງເຮົານີ້ບໍ່ສະຫງົບສຸກ. ມາຈາກໃສ? ມາຈາກວ່າເຮົາຂາດການປະພຶດພົມມະຈັນເຫຼົ່ານີ້ ຄືບໍ່ຮັກສາສິກຂາບົດຂໍ້ທີສີ່ນີ້, ບໍ່ຮັກສາຄວາມຊື່ສັດສຸຈະລິດ, ບໍ່ເວັ້ນຈາກການຕົວະຍົວະຫຼອກລວງນີ້ ຈຶ່ງເຮັດໃຫ້ວ່າບ້ານເມືອງຂອງເຮົາບໍ່ສະຫງົບສຸກ. ຄອບຄົວກໍວຸ່ນວາຍ, ມີລູກຫຼາຍກໍຍິ່ງລຳບາກໃຈ, ມີແມ້ແຕ່ສອງຄົນກໍຍັງບໍ່ອຸ່ນໃຈ. ຖ້າຫາກເຮົາຂາດຄວາມຊື່ສັດສຸຈະລິດຕໍ່ກັນທັງຕໍ່ໜ້າ ແລະ ລັບຫຼັງ. ສະນັ້ນ ພົມມະຈັນນີ້ ພະພຸດທະເຈົ້າຈຶ່ງກ່າວວ່າ ການມີເພື່ອນດີ, ມິດດີ, ສະຫາຍດີ ນີ້ເປັນພົມມະຈັນທັງໝົດ ຄືເຮັດໃຫ້ເຮົາປະພຶດປະຕິບັດໄປໃນທາງທີ່ດີທີ່ງາມ. ນີ້ ການມີເພື່ອນ, ມີຝູງ, ມີຄະນະ ຢູ່ໃນຄອບໃນຄົວ ກໍຢູ່ຮ່ວມກັນຢ່າງສະບາຍໃຈ, ເອີ້ນວ່າເປັນການປະພຶດປະຕິບັດຢ່າງປະເສີດ. ນີ້ ຢູ່ຮ່ວມກັນກໍຢູ່ຮ່ວມກັນຢ່າງປະເສີດ, ແມ່ນໜີຈາກກັນ ກໍໜີຈາກໄປຢ່າງປະເສີດ, ບໍ່ມີຄວາມຄິດເບື່ອແໜງແຄງໃຈ. ບາງຄົນນີ້ເພື່ອນຢູ່ຮ່ວມກັນດີໆ ງາມໆ, ເອົາລອງ ລອງພິຈາລະນາເບິ່ງ, ແຕ່ວ່າມາສໍ້ມາໂກງເຮົາໜີໄປ ບໍ່ກັບມາຈັກເທື່ອ. ມັນກໍໜີໄປບໍ່ປະເສີດ, ຄິດຂຶ້ນມາຍາມໃດນີ້ຢາກຮ້າຍ ບໍ່ຢາກຂ້າ. ແຕ່ເວລາໃດເຮົາມີເພື່ອນທີ່ດີທີ່ງາມຕໍ່ກັນ ແມ່ນໜີໄປກໍຍັງປະເສີດ. ເອີຍ ເພື່ອນເຮົາແຕ່ກ່ອນລາວດີ ລາວງາມ ຊື່ສັດສຸຈະລິດ, ລາວເປັນຄົນມີສິນມີທຳອັນດີ, ໜີໄປກໍຄິດຮອດ. ນີ້ ແມ່ນແຕ່ໜີໄປກໍຍັງຄິດຮອດຢ່າງປະເສີດ. ຖ້າຫາກເຮົາຄົນມີສິນມີທຳ, ນີ້ເປັນສິກຂາບົດຂອງພົມມະຈັນຜູ້ຄອງເຮືອນ ຂໍ້ທີສີ່. ຂໍ້ທີຫ້າ ເວັ້ນຈາກການດື່ມສຸລາຢາເມົາ. ດຽວນີ້ສັງຄົມເຮົານີ້ເປັນສັງຄົມທີ່ຄ່ອນຂ້າງວ່າຈະຮຸນແຮງພໍສົມຄວນ, ເປັນສັງຄົມທີ່ຮັກສາສິກຂາບົດເຫຼົ່ານີ້ຍາກ. ພະເຮົາກໍເໝືອນກັນ. ຖ້າຫາກວ່າຄູບາອາຈານມີໂອກາດໄປຢູ່ບ້ານໃດບ້ານໜຶ່ງ ຫຼືແຂວງໃດແຂວງໜຶ່ງ, ເຂົາມີປະເພນີຖວາຍເຫຼົ້າຖວາຍເບຍ. ຍາດໂຍມທັງຫຼາຍກໍຄວນທີ່ຈະຟັງເນາະ. ຖ້າຫາກເຮົາບໍ່ຟັງນີ້ ເຮົາຈະເຮັດບຸນກໍເຮັດບຸນຜິດ. ບາງບ່ອນບາງທີ່ ຄູບາອາຈານເຂົາມົນໄປເຮືອນ ເຂົາເຮັດບຸນນີ້ ເຂົາຢາກໃຫ້ພີ່ນ້ອງເຂົາໄດ້ສັນໄດ້ກິນໄດ້ກັນ. ຍາດທີ່ເຂົາລ່ວງລັບໄປແລ້ວ ເຂົາກໍຄິດຮອດ ມີອາຫານດີໆ ແຊບໆ ກ້ອຍພັນໝາເພຍ ຕົ້ມຊີ້ນ ສົກເລັກ ເອົາມາຖວາຍຄູບາອາຈານ. ທີ່ຈິງເຂົາບໍ່ຢາກໃຫ້ຄູບາອາຈານໄດ້ສັນ ເຂົາຢາກໃຫ້ພໍ່ໃຫ້ແມ່ຜູ້ທີ່ເຂົາລ່ວງລັບໄປ ໄດ້ກິນໄດ້ບໍລິໂພກ. ໂອ້ຍ ພໍ່ມັກແມ່ມັກອາຫານຈັ່ງຊີ້. ແຕ່ວ່າໃນທີ່ນັ້ນ ພໍ່ເພິ່ນກໍມັກເຫຼົ້າມັກເບຍຢູ່ເດ້ເນາະ. ຄູບາອາຈານເຮົາປະຕິເສດກໍລຳບາກເນາະ ສຳລັບຜູ້ທີ່ເຄັ່ງຄັດໃນພະວິໄນນີ້ ລຳບາກໃຈ. ບາງຄັ້ງນີ້ເຂົາເອົາມາຖວາຍຊື່ໆ ຍັງບໍ່ແລ້ວ ເຢັນໃຫ້ພ້ອມ ຢ້ານເຮົາບໍ່ກິນ ຢ້ານບໍ່ໄຂໃຫ້ເຂົາເດ້ ພໍ່ເພິ່ນຊິບໍ່ໄດ້ລືມເນາະ. ບາງບ່ອນກໍໃສ່ໄປອັນດີ. ແຕ່ວ່າຊາວພຸດເຮົາທັງຫຼາຍກໍຄວນທີ່ຈະເຂົ້າໃຈວ່າ ການທຳບຸນທີ່ເຮົາໃຫ້ນັ້ນ ເປັນການທຳບຸນຕ້ອງອີງໃສ່ພົມມະຈັນນີ້ ມັນມີທີ່ອີງ. ພົມມະຈັນຂອງຜູ້ຄອງເຮືອນກໍຄືໃຫ້ມີສິກຂາບົດທີຫ້າ. ຖ້າຫາກວ່າເຮົາບໍ່ຮັກສາສິກຂາບົດທີຫ້ານີ້ ການທຳບຸນຂອງເຮົານີ້ກໍເປັນການທຳບຸນທີ່ຜິດສິນ ແມ່ນບໍ່? ສະນັ້ນເພິ່ນຈຶ່ງກ່າວວ່າ ຫາກທຳບຸນຕໍ່ບຸນ ຈະໄດ້ບຸນມະຫາສານ, ຖ້າເອົາບາບຕໍ່ບຸນ ຈະຂາດທຶນຕະຫຼອດການ. ເປັນຫຍັງຈຶ່ງວ່າເອົາບຸນຕໍ່ບຸນ ຈະໄດ້ບຸນມະຫາສານ? ຖ້າເຮົາໄດ້ມາກະດີກະງາມ ບໍ່ເວັ້ນຈາກການຂ້າ ການລັກ ການບຽດບຽນ ການປະພຶດຜິດ, ແມ່ນຂອງທີ່ຈະໃຫ້ກໍເປັນຂອງທີ່ບໍ່ຜິດສິນຜິດທຳ. ເອົາມາທຳບຸນກໍເປັນການທຳບຸນທີ່ຖືກທີ່ຕ້ອງທີ່ດີງາມ ຈະໄດ້ບຸນມະຫາສານ. ແຕ່ຖ້າຫາກເອົາບາບຕໍ່ບຸນ ຈະຂາດທຶນຕະຫຼອດການ. ເຮົາກໍຄິດວ່າມັນດີມັນງາມ ແຕ່ໄດ້ມາໃນທາງທີ່ຜິດ. ນີ້ອາດໄປຂ້າ ໄປລັກ ໄປບຽດບຽນ ຫຼືເຄື່ອງມຶນເມົາເອົາມາທຳບຸນ. ນີ້ ໃນກໍລະນີທີ່ເຮົາທຳບຸນ ເຮົາກໍຄິດວ່າເຮົາທຳບຸນ ແຕ່ຄວາມເຂົ້າໃຈຂອງເຮົາຂາດກັນລະຍານະມິດ. ບໍ່ຄ່ອຍມີຄູບາອາຈານບອກ ຄູບາອາຈານສອນ ຫຼືບໍ່ຄ່ອຍມີເພື່ອນແນະນຳໃນການທຳບຸນທີ່ຖືກຕ້ອງ ຈະເຮັດໃຫ້ພົມມະຈັນຂອງເຮົານີ້ບໍ່ປະເສີດ ບໍ່ສົມບູນ. ສະນັ້ນ ພະພຸດທະເຈົ້າຈຶ່ງກ່າວວ່າ ການມີເພື່ອນດີ ມິດດີ ສະຫາຍດີ ເປັນທັງໝົດຂອງພົມມະຈັນ. ນີ້ ເປັນທັງໝົດເລີຍ. ສົມມຸດວ່າເຮົາມີເພື່ອນນີ້ ເຮົາປະຕິຍານຕົນ ຍົກຕົວຢ່າງວ່າຍາດໂຍມ ປະຕິຍານຕົນວ່າຈະຮັກສາສິນຫ້າໃຫ້ບໍລິບູນ. ບັງເອີນວ່າໄປຮ່ວມງານເນາະ ງານຂຶ້ນເຮືອນໃໝ່ ງານລອງ ງານວັນເກີດນະ ຫຼືງານຕ່າງໆ ທີ່ເຫັນວ່າງານທັງຫຼາຍເຫຼົ່ານັ້ນມີເພື່ອນຂອງເຮົາ ເປັນເພື່ອນທີ່ມັກລືມນະ ສົມມຸດວ່າ ໄປງານໃດເຂົາກໍລືມ, ງານວັນເກີດກໍລືມ, ກິນລ້ຽງກໍລືມ, ເຮືອນໃໝ່ກໍລືມ, ແຕ່ງງານກໍລືມ. ຖ້າຫາກເຮົາເປັນຜູ້ທີ່ຕັ້ງໝັ້ນໃນສິນຫ້າໄປຮ່ວມງານ, ເຮົາຈະລຳບາກໃຈ. ນີ້ເຫັນບໍ່? ໃນກໍລະນີທີ່ມີເພື່ອນ ທີ່ບໍ່ປະພຶດພົມມະຈັນ ເຮົາຈະລຳບາກໃຈ. ຖ້າເຮົາບໍ່ກິນນຳເຂົາ ກະຢ້ານເຂົາຄິດໄປອື່ນ. ເອ ເພື່ອນນີ້ລັງກຽດເຮົາບໍ ບໍ່ກິນເຫຼົ້າກິນເບຍນຳເຮົາ. ນີ້ ຄູບາອາຈານກໍຄືກັນໄດ໋ ໄປບາງບ່ອນບາງທີ່ເນາະ ໄປເຈີບາງບ່ອນບາງທີ່ທີ່ຊຽນເມົາ ບໍ່ກິນນຳເຂົາກໍລຳບາກໃຈ. ເຫັນບໍ່? ການມີເພື່ອນທີ່ບໍ່ດີນີ້ ມັນນຳມາເຊິ່ງຄວາມທຸກ ຢູ່ນຳກັນກໍລຳບາກ. ແຕ່ວ່າເວລາໃດທີ່ເຮົາມີເພື່ອນທີ່ດີທີ່ງາມ ເວັ້ນຈາກການຂ້າ ການລັກ ການນອກຈິດນອກໃຈ ການສໍ້ໂກງ ຕົວະຍົວະຫຼອກລວງ ເວັ້ນຈາກການດື່ມສຸລາເຄື່ອງມຶນເມົາ. ນີ້ ຖ້າຫາກເຮົາໄປຢູ່ນຳເພື່ອນອັນນັ້ນ ເຮົາຈະສະບາຍໃຈ. ແຕ່ເວລາໃດເຮົາໄປຄົບຄ້າສະມາຄົມ ໄປຢູ່ນຳເພື່ອນທີ່ມັກກິນເຫຼົ້າກິນເບຍ ເຮົາປະຕິເສດຍາກ. ອາທິດອາຈານເຮົາທັງຫຼາຍນີ້ ສິກໄປທຳອິດ ເພິ່ນວ່າຊິບໍ່ກິນ ເຫັນມາຫຼາຍແລ້ວເພື່ອນອາດຕະມາ. ແຕ່ເອົາເຂົ້າແທ້ໆນີ້ ສັງຄົມນີ້ອັນຕະລາຍ. ຖ້າສັງຄົມທີ່ຂາດສິນລະທຳ ຈະເຮັດໃຫ້ເຮົານີ້ຢູ່ໃນສັງຄົມນັ້ນລຳບາກ. ສະນັ້ນຈຶ່ງຢາກຈະໃຫ້ພວກເຮົາທັງຫຼາຍເຂົ້າໃຈວ່າ ເປັນຫຍັງພະພຸດທະເຈົ້າຈຶ່ງກ່າວວ່າ ການມີເພື່ອນດີ ມິດດີ ສະຫາຍດີ ມັນເປັນທັງໝົດຂອງພົມມະຈັນ. ຖ້າຫາກເຮົາເຂົ້າໄປຢູ່ໃນສັງຄົມທີ່ດີທີ່ງາມ ກໍເປັນສັງຄົມທີ່ປະເສີດ. ຖ້າຫາກຄອບຄົວທີ່ດີທີ່ງາມ ກໍເປັນຄອບຄົວທີ່ປະເສີດ. ຖ້າຫາກຢູ່ໃນອົງກອນ, ສຳນັກງານ, ບໍລິສັດ, ຫ້າງຫາຄ້າຂາຍກໍດີ, ເປັນສັງຄົມ, ເປັນບໍລິສັດ, ເປັນອົງກອນທີ່ປະເສີດ. ນີ້ ແຕ່ຖ້າຫາກເຮົາທຸກໆຄົນທັງໝົດໃນໂລກ ເປັນຜູ້ພາກັນປະພຶດປະຕິບັດພົມມະຈັນ ກໍເປັນໝູ່ຄົນທັງຫຼາຍໃນໂລກທີ່ປະເສີດ, ແນະນຳກັນໄປໃນທາງທີ່ດີ, ທາງສິນ, ທາງທຳ, ດຶງກັນຂຶ້ນສະຫວັນ, ດຶງກັນໄປສູ່ຄວາມສະຫງົບສຸກ. ນີ້ ສະນັ້ນຄູບາອາຈານເຮົາກໍເໝືອນກັນ ທີ່ຄອຍມີຄູບາອາຈານຄອຍບອກ, ຄອຍສອນ, ຄອຍແນະນຳນຳພາປະພຶດປະຕິບັດ ເປັນພົມມະຈັນຂອງເຮົາ. ແມ່ນວ່າເຮົາຈະຂີ້ກຽດ, ແຕ່ເວລາມີຄູບາອາຈານຄອຍບອກຄອຍສອນນຳພາປະພຶດປະຕິບັດ ຝຶກຫັດຈະເລີນສິນ ສະມາທິ ປັນຍາ ເດີນຕາມອະລິຍະມັກມີອົງແປດ ຈຶ່ງຈະເຮັດໃຫ້ພົມມະຈັນຂອງນັກບວດຂອງເຮົານີ້ສົມບູນ. ນີ້ ຕາບໃດທີ່ເຮົາຍັງຂາດມິດທີ່ດີ, ຂາດຄູບາອາຈານທີ່ດີ, ເພື່ອນຝູງທີ່ດີ, ສົມມຸດວ່າເຮົາມີຄູບາອາຈານແນະນຳໄປໃນທາງຜິດໆ, ປະຕິບັດຜິດໆ, ບອກສອນຜິດໆ, ບໍ່ພາເຮົາຝຶກຫັດປະຕິບັດພາວະນາ, ເຮົາຈະເປັນຜູ້ບໍ່ມີພົມມະຈັນ, ຄືບໍ່ພາກັນປະພຶດປະຕິບັດຢ່າງປະເສີດ. ນີ້ ຍາດໂຍມກໍເໝືອນກັນ, ຖ້າຫາກຂາດຄູບາອາຈານຄອຍບອກຄອຍສອນໄປໃນທາງທີ່ດີ ຫຼືຂາດເພື່ອນຂາດຝູງ, ຂາດພໍ່ຂາດແມ່ ຂາດໝູ່ຂາດຄະນະແນະນຳໄປໃນທາງທີ່ດີ, ເຮົາກໍຈະໄປໃນທາງທີ່ຜິດໆ. ຫຼືມີພໍ່ມີແມ່ຄອຍບອກຄອຍສອນໄປໃນທາງທີ່ດີແລ້ວ, ເຮົາພັດບໍ່ໄປນຳທາງທີ່ດີ. ນີ້ ສະແດງວ່າເຮົາເປັນຜູ້ທີ່ບໍ່ປະເສີດ, ເປັນຜູ້ທີ່ບໍ່ປະເສີດ, ເປັນຜູ້ທີ່ບໍ່ຖືເອົາປະໂຫຍດໃນຊີວິດຂອງຕົນເອງ. ບາງຄັ້ງບາງຄົນບາງທ່ານອາດຈະຄິດວ່າ ເອີຍ ບຸນບໍ່ມີ, ບາບບໍ່ມີ, ນະລົກສະຫວັນບໍ່ມີ, ຕາຍໄປແລ້ວຊາດນີ້ຊາດໜ້າບໍ່ມີ. ຖ້າເຮົາຄິດເຊັ່ນນີ້ນີ້ ເຮົາຈະປະໝາດທີ່ສຸດໃນຊີວິດ. ຈະເຮັດສິ່ງໃດກໍເຮັດ, ຈະທຳສິ່ງໃດກໍທຳ, ເອົາໄປເອົາມາ ພໍ່ແມ່ຂອງຕົນເອງຍັງທຳລາຍ ແລະ ລົງຄໍ ນີ້ ເພາະບໍ່ເຫັນວ່າບຸນຄຸນຂອງແມ່ນີ້ມີຕໍ່ເຮົາ. ຖ້າເຮົາບໍ່ຮູ້ຈັກສິ່ງທັງຫຼາຍເຫຼົ່ານີ້ ເຮົາຈະທຳບາບກຳໄປຕາມຊອບໃຈ, ຕາມອຳເພີໃຈ, ຕາມຄວາມເຕັມໃຈຂອງເຮົາ. ແຕ່ເຮົາເປັນຜູ້ທີ່ຄອຍມີເພື່ອນບອກ, ຄອຍສອນ, ຄູບາອາຈານ, ວັດວາສາສະໜາຍັງດຳລົງຢູ່, ເຮົາກໍຖືວ່າເຮົາເປັນຊາວພຸດທະສາສະນິກະຊົນ, ຄວນທີ່ຈະດຳລົງຕົນໃນສິນໃນທຳ, ໃນສິ່ງທີ່ດີງາມ ຕາມຄວາມສາມາດຂອງເຮົາ. ສະນັ້ນ ໃນການຢູ່ຮ່ວມກັນນີ້ ເຮົາລອງສັງເກດເບິ່ງວ່າ ສົມມຸດວ່າມີ ເຮົານີ້ບໍ່ສູບຢາ ຫຼືວ່າສູບຢາທີ່ອັນຕະລາຍ, ຍົກຕົວຢ່າງຄືຢາບ້າ, ເຮົາໄປຢູ່ນຳເຂົານີ້ ເຮົາບໍ່ສູບນີ້ຈະທຸກໃຈ. ນີ້ ເອົາໄປເອົາມາເຂົາຈະຂູ່ເຮົາ ຫຼືເຮົາຈະຢ້ານເຂົາ, ຢ້ານວ່າເຮົານີ້ບໍ່ສູບນຳເຂົາ, ບໍ່ເຮັດຕາມເຂົາ, ອາດຈະໄປບອກເຈົ້າໜ້າທີ່ ຫຼືໄປບອກ, ເອົາໄປເອົາມາເຂົາຫາເລື່ອງຕ່າງໆນານາ. ນີ້ ການມີເພື່ອນທີ່ບໍ່ດີ ເຮົາຈະທຸກໃຈ. ສະນັ້ນ ພຸດທະເຈົ້າຈຶ່ງກ່າວວ່າ ອະເສວະນາຈະພາລານັງ ເອຕັມມັງຄະລະມຸດຕະມັງ. ການບໍ່ຄົບຄ້າ ບໍ່ເຂົ້າຫາຄົນພານ ຖືວ່າເປັນມົງຄຸນອັນອຸດົມ ອັນສູງສຸດ. ແຕ່ເມື່ອໃດເຮົາເຂົ້າຫາຄົນພານ ຄືຄົນທີ່ບໍ່ມີສິນ ບໍ່ມີທຳ ນຳພາໄປໃນທາງທີ່ຜິດໆ, ແມ່ນເຮົາບໍ່ເຮັດຢ່າງເຂົາ, ເຮົາກໍຈະທຸກໃຈເວລາທີ່ຢູ່ໃກ້ຢູ່ຮ່ວມເຂົາ. ອັນນີ້ກໍເໝືອນກັນ. ສະນັ້ນ ພຸດທະເຈົ້າຈຶ່ງບອກວ່າ ການມີເພື່ອນດີ, ມິດດີ, ສະຫາຍດີ ເປັນທັງໝົດຂອງພົມມະຈັນ. ເມື່ອໃດທີ່ເຮົາມີມິດດີ, ສະຫາຍດີ, ເພື່ອນດີ ຈະແນະນຳໃຫ້ເຮົາທັງຫຼາຍນີ້ພາກັນໃຫ້ທານ ເປັນພົມມະຈັນຂອງຜູ້ຄອງເຮືອນ, ພາກັນຮັກສາສິນ ຄືມີສິນຫ້າ ສິນແປດ ເປັນພົມມະຈັນຂອງຜູ້ຄອງເຮືອນ, ເປັນການຈະເລີນເມດຕາພາວະນາ, ມີຈິດໃຈອະນຸເຄາະເກື້ອກູນ, ລະອອກຈາກການຂ້າ, ການພະຍາບາດ, ການບຽດບຽນ, ເປັນການຈະເລີນພາວະນາ. ຖືວ່າເປັນພົມມະຈັນຂອງຜູ້ຄອງເຮືອນ. ສ່ວນພະສົງກໍມີພົມມະຈັນຂອງພະສົງ ຄືເປັນຜູ້ຮັກສາສິນ, ເປັນຜູ້ຈະເລີນສະມາທິ, ເປັນຜູ້ຈະເລີນປັນຍາ ທີ່ຈະເຮັດໃຫ້ຈິດໃຈຂອງເຮົາພົ້ນໄປຈາກອາສະວະ. ນີ້ຄືພົມມະຈັນຂອງນັກບວດ, ເປັນພົມມະຈັນຂອງຜູ້ທີ່ອອກຈາກເຮືອນ, ບໍ່ກ່ຽວຂ້ອງດ້ວຍເຮືອນ. ສະນັ້ນ ໃນການກ່າວທຳມິກະຖາໃນວັນນີ້ ຈຶ່ງຂໍໃຫ້ພວກເຮົາທັງຫຼາຍນີ້ໄດ້ທຳຄວາມເຂົ້າໃຈວ່າ ແມ່ນເຮົາເປັນຍາດໂຍມ ກໍຄວນຈະຮັກສາພົມມະຈັນຂອງຕົນ. ແມ່ນເຮົາເປັນພະສົງອົງຄະເຈົ້າ, ເປັນນັກບວດອອກຈາກເຮືອນ, ກໍຄວນທີ່ຈະດຳລົງພົມມະຈັນຂອງຕົນ. ແຕ່ໃນການດຳລົງພົມມະຈັນຂອງເຮົານັ້ນ ຕ້ອງອາໄສຄູບາອາຈານ, ເພື່ອນຝູງຄອຍບອກແນະນຳພ່ຳສອນ. ເມື່ອໃດທີ່ເຮົາຄອຍໄດ້ຍິນໄດ້ຟັງຄູບາອາຈານ, ເພື່ອນຝູງ, ພໍ່ແມ່ຄູບາອາຈານຄອຍບອກແນະນຳພ່ຳສອນ ໄປໃນສິນ, ໄປໃນທານ, ໄປໃນສະມາທິ, ໄປໃນປັນຍາ, ຂໍໃຫ້ພວກເຮົາທັງຫຼາຍຈົ່ງພາກັນຮັບຟັງ ແລ້ວປະພຶດປະຕິບັດຕາມ, ຈຶ່ງຈະເປັນພົມມະຈັນອັນປະເສີດຂອງຊີວິດທີ່ເຮົາໄດ້ມີໂອກາດໄດ້ເກີດມາ. ທ້າຍສຸດນີ້ ໃນການກ່າວທຳມິກະຖາ ກໍຂໍອະນຸໂມທະນານຳຄູບາອາຈານທີ່ຄອຍສະດັບຮັບຟັງ, ຕະຫຼອດເຖິງອອກຕົນຍາດໂຍມຜູ້ຕິດຕາມຮັບຟັງທັງຫຼາຍ, ຈົ່ງມີແຕ່ຄວາມສຸກຄວາມຈະເລີນ, ມີຊີວິດອັນປະເສີດ, ໃຫ້ເກີດຕາມກຳລັງສັດທາ, ກຳລັງສິນ, ກຳລັງພາວະນາຂອງຕົນ ໂດຍທົ່ວກັນທຸກທ່ານທຸກຄົນທຸກຕົນເທີ້ນ.